ພິ່ນບອກໃຫ້ຖາມເລື່ອງສັງກະສີ ພີ່ນ້ອງເນາະ. ເລື່ອງສັງກະສີນີ້ ອັນນ່າ ສ່ຳເຮືອນນ້ອງບອງນະ ມັນຖືກເທົ່າໃດ ສັງກະສີ ແຕ່ວ່າບ່າວຕູນກໍບໍ່ສາມາດຄຳນວນໄດ້ ເພາະວ່າບໍ່ໄດ້ຖາມທີມງານ ທີມງານບໍ່ໄດ້ມາ ມັນແຕ່ວ່າຕອນແລງ ພີ່ນ້ອງເນາະ. ອ້າວ ຝົນຕົກເລີຍ ໄປຢູ່ເທິງເຮືອນກ່ອນ ຝົນຕົກ ຝົນຕົກ ໄປເທິງເຮືອນໄປ. ຝົນຕົກພີ່ນ້ອງເອີຍ ໄປຢູ່ເທິງເຮືອນ. ພີ່ນ້ອງເອີຍ ຄິດວ່າຊິໄດ້ຖ່າຍບ່ອນກາງແຈ້ງເລີຍ ເພາະວ່າຢູ່ເທິງນີ້ບໍ່ຢາກເຫັນປານໃດ ຝົນຕົກຊ້ຳ. ເອີຍ ຕຳອີກແລ້ວ. ເອົາ ນັບເບິ່ງເດີ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ນັບເບິ່ງ. ຄົບແລ້ວ. ຄົບແລ້ວເນາະ. ໂດຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ມື້ນີ້ບ່າວຕູນກໍມາຫານ້ອງບອງພີ່ນ້ອງ ມາແຕ່ເຊົ້າໆ ປະມານ 8 ໂມງພີ່ນ້ອງເນາະ. ກະມາຜູ້ດຽວ ເພາະວ່າອ້າຍບ່າວອານົງເພິ່ນໄປທາງບ້ານໜອງເດີມພີ່ນ້ອງເນາະ ກັບບ່າວໂກ້ພີ່ນ້ອງ. ກະບ່າວຕູນມາຫານ້ອງບອງ ມາຫາຄົນດຽວເລີຍ ເພາະວ່າມີອັນນ່າ ຜູ້ໃຫຍ່ເພິ່ນຝາກເງິນມາໃຫ້ນ້ອງບອງເນາະ. ພີ່ນ້ອງເນາະ ແລ້ວກະຊິໄປຫານ້ອງເລີຍ ຊິເອົາເງິນໄປໃຫ້ນ້ອງພີ່ນ້ອງເນາະ. ເປັນຈັ່ງໃດກະຕິດຕາມເບິ່ງນຳກັນເລີຍ. ຕອນນີ້ນ້ອງບອງຢູ່ເຮືອນແລ້ວ ບ່າວຕູນໄດ້ອອກມື້ວານນີ້ ບໍ່ໃຫ້ໄປໃສນະ ເພາະວ່າຊິມາຫາ. ແທ້ຈິງລາວກະຊິໄປເຮັດວຽກຄືເກົ່າຫັ້ນແຫຼະ ແຕ່ວ່າບ່າວຕູນນັດເລີຍວ່າບໍ່ໃຫ້ໄປໃສ ວ່າບ່າວຕູນຊິມາຫາແຕ່ເຊົ້າ ເພາະວ່າມື້ວານນີ້ລາວບໍ່ສະດວກແດ່ ບໍ່ສະດວກໃຫ້ຖ່າຍແດ່ ບ່າວຕູນກໍເລີຍນັດວ່າເປັນມື້ນີ້ ຊິໄປຫາມື້ນີ້. ໂອເຄ ໄປ ນີ້ກະພີ່ນ້ອງເນາະ. ພໍ່ເພິ່ນກໍຢູ່ນັ້ນ ອັນນີ້ແມ່ນພໍ່ຂອງນ້ອງບອງ ນີ້ແຫຼະເຮືອນນ້ອງບອງພີ່ນ້ອງເອີຍ ນ້ອຍດຽວ. ເຮືອນຄົວນີ້ປະມານ 2 ຄູນ 2 ເຮືອນຄົວ ເຮືອນໃຫຍ່ນີ້ປະມານ 4 ຄູນ 4 ເຮືອນໃຫຍ່ເນາະ. ມັນນ້ອຍດຽວພີ່ນ້ອງເນາະ. ສັງກະສີນີ້ ຖ້າເປັນສັງກະສີແບບນີ້ນີ້ ບ່າວຕູນຄິດວ່າປະມານໝ່ອງກັບເຮືອນຄົວເລີຍ. ເບິ່ງ ຊິເບິ່ງມັນຖືກເທົ່າໃດ ປະມານ 30 ກວ່າແຜ່ນ ປະມານນັ້ນແຫຼະ ເຮືອນຄົວ ພີ່ນ້ອງເນາະ. ສະບາຍດີເດີພໍ່ເດີ ສະບາຍດີເດີ. ພໍ່ນ້ອງບອງພີ່ນ້ອງເນາະ. ຄືຢ່າງພີ່ນ້ອງຮູ້ຫັ້ນແຫຼະ ຄືເປັນແບບນີ້ນະ ເປັນຄົນບໍ່ມັກປາກ ບໍ່ມັກຕີນ ບໍ່ມັກເວົ້າ. ສະບາຍດີນ້ອງບອງ ນ້ອງບອງເອີຍ ຢູ່ເຮືອນບໍ່? ລົງມາລຸ່ມແດ່ ຢູ່ເຮືອນມັນບໍ່ແຈ້ງນະ ຢູ່ເຮືອນ ຊິຖ່າຍຢູ່ລຸ່ມແດ່. ປ້າ ແຕ່ງຕົວງາມແທ້ມື້ນີ້. ເອົາ ສະບາຍດີເດີ. ໂດຍ ສະບາຍດີອາຕູນ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ກໍຂໍສະບາຍດີສະຫວັດດີເດີ. ໂດຍ ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ພັກຜ່ອນ. ພັກຜ່ອນເນາະ ບໍ່ແມ່ນຍ້ອນອ້າຍນັດມື້ວານນີ້ບໍ່ ຈຶ່ງພັກຜ່ອນເລີຍ? ບໍ່ ເມື່ອຍ. ຍ້ອນເມື່ອຍບໍ່? ໂດຍ. ໄລ່ເດັກນ້ອຍເມື່ອກີ້ພີ່ນ້ອງເອີຍ ນີ້ ມາເບິ່ງຈົນນ້ອງບອງບໍ່ຮູ້ຊິເວົ້າເລີຍພີ່ນ້ອງເນາະ. ນ້ອງບອງເຂີນບໍ່ຮູ້ຊິເວົ້າ ຜູ້ໃດຢູ່ເຮືອນ? ແມ່ ເອື້ອຍ. ແມ່ກັບເອື້ອຍ. ໂດຍ. ໄປຫາໝ່ອງນັ່ງເວົ້າໄປ ໝ່ອງນັ່ງ. ໄປໃສ? ມາເອົາຕັ່ງນັ່ງ. ເອີ ເອົາຕັ່ງບໍ່? ເອົາ ມາແລ້ວ. ອັນນີ້ກໍນັ່ງ. ນ້ອງບອງໄປເອົາຕັ່ງ ນັ່ງຢູ່ພຸ້ນກໍໄດ້ ຈຶ່ງງຽບດີ. ເປັດຜູ້ນ້ອງເອງບໍ່ນີ້? ໂດຍ. ເບິ່ງ ມານີ້ ຕ່ຳແທ້ ຕັ່ງອັນນີ້ພີ່ນ້ອງເອີຍ. ນັ່ງ ຄືໂສກເສົ້າແທ້. ເມື່ອຍ. ເມື່ອຍ. ໂດຍ. ມັນກະເມື່ອຍແດ່ນັ້ນແຫຼະ. ຈະໄດ້ ມື້ຄືນນີ້ຝົນຕົກບໍ່? ຝົນ. ຮົ່ວບໍ່? ຮົ່ວ. ຮົ່ວຄືເກົ່າເນາະ. ໂດຍ. ພີ່ນ້ອງເນາະ ນ້ອງບອງ. ອັນນີ້ບໍ່ໄມ້ພວກເຈົ້າ? ໂດຍ. ເນາະ ຈັກແຜ່ນ? ແປ້ນ ໄມ້ແປ້ນນີ້ 80 ປາຍ. 80 ປາຍ. ເປັນຫຍັງຄືບໍ່ເຮັດເຮືອນ? ບໍ່ມີທຶນ. ບໍ່ມີທຶນ. ໂດຍ. ຄັນມີກໍຊິເຮັດບໍ່ນີ້? ເຮັດ. ສົມມຸດວ່າມີສັງກະສີນີ້ ສົມມຸດວ່າສັງກະສີມີນີ້ ເຈົ້າຊິເຮັດເລີຍບໍ່? ເຮັດ. ເຮັດໃໝ່ເລີຍບໍ່ ຄັນມີສັງກະສີ? ເຮັດ. ຖາມພໍ່ແມ່ແລ້ວບໍ່? ຍັງ. ຍັງບໍ່? ນະ ເອື້ອຍໄຄແນ່ແລ້ວບໍ່? ໄຄແນ່ຢູ່ໜ້ອຍໜຶ່ງ. ໄຄແນ່ໜ້ອຍໜຶ່ງ. ມື້ເຊົ້ານີ້ໄດ້ໄປສັກຢູ່ບໍ່? ໄປ. ໄປສັກຢູ່ໃສ? ຢູ່ຄລີນິກຫວຽດ. ຢູ່ບ້ານອີ່ຫຍັງແຫຼະ? ບ້ານກອງຕູນ. ອໍ ກອງຕູນຫັ້ນ. ເບິດເທົ່າໃດມື້ເຊົ້ານີ້? 500,000. 500,000 ຄືເກົ່າ? ໂດຍ. ທຸກມື້ເລີຍບໍ່? ທຸກມື້. ປາດ ໝໍເຂົານັດ. ໝໍນັດທຸກມື້ເລີຍ. ເພິ່ນກຳນົດຈັກເດືອນ ຈັກມື້? ບໍ່ຮູ້ ບໍ່ໄດ້ຖາມ. ຄືບໍ່ຖາມວ່າເພິ່ນນັດຈັກມື້ ວ່າໄປສັກໃຫ້ ກຳນົດ ຫ້າມື້. ກຳນົດຫ້າມື້ບໍ່? ໂດຍ. ຈັກມື້ແລ້ວ? ສາມມື້ແລ້ວ. ສາມມື້ແລ້ວ ຍັງສອງ. ໂດຍ. ນະ ພີ່ນ້ອງເນາະ ທາງເອື້ອຍຂອງນ້ອງບອງກໍບໍ່ສະບາຍ ຕ້ອງໄປສັກທຸກມື້ ທຸກມື້. ໄຄແນ່ແລ້ວໜ້ອຍໜຶ່ງເນາະ. ໂດຍ. ລາວບອກເອງບໍ່ວ່າໄຄແນ່ແລ້ວໜ້ອຍໜຶ່ງ? ໄຄແນ່ ລາວບອກຫັ້ນນະ. ລາວວ່າໄຄແນ່ເນາະ. ໂດຍ. ຄັນໄດ້ສັກຫຼາຍເທື່ອກໍຊິໄຄແນ່ເລີຍບໍ່ ຫຼືວ່າແນວໃດ? ບໍ່ຈັກຄືກັນ. ເນາະ ນ້ອຍ ບ່າວຕູນກໍມາຊື່ໆເດ້ ບໍ່ມີຫຍັງເດ້ ມາແຕ່ໂຕ. ບໍ່ເປັນຫຍັງ. ກະ FC ກໍບອກໃຫ້ມາອັບເດດເບິ່ງນ້ອງບອງ ວ່າຄິດຮອດນ້ອງບອງ. ຄິດຮອດຄືກັນ. ແມ່ນຄິດຮອດບ່າວເຈັບຕິ? ຄິດຮອດໝົດທຸກຄົນນັ້ນນະ. ໂດຍ ພີ່ນ້ອງເນາະ. ທາງນ້ອງກໍບໍ່ໄດ້ໄປໃສຊະມື້ນີ້ ແມ່ນຍ້ອນອ້າຍນັດມື້ວານນີ້ບໍ່ ບໍ່ໄດ້ໄປໃສ? ກິນເຂົ້າແລ້ວບໍ່? ຍັງ. ຍັງບໍ່ທັນໄດ້ກິນເຂົ້າເຊົ້າເດ້? ຍັງ. ເຂົ້າເຊົ້າບໍ່ທັນໄດ້ກິນ? ຍັງ. ອ້າວ ຄືບໍ່ກິນ? ບໍ່ຢາກ. ບໍ່ຢາກ. ເປັນຫຍັງຄືບໍ່ຢາກ? ບໍ່ຮູ້ຄືກັນ ບໍ່ຢາກກິນເຂົ້າ. ຕັ້ງບໍ່ຢາກບໍ່ ຫຼືວ່າຄິດຫຼາຍຈຶ່ງບໍ່ຢາກຫັ້ນນະ? ຄິດຫຼາຍ. ຄິດເລື່ອງຫຍັງໃນຫົວຕອນນີ້ ແບບຄິດໜັກຄິດແໜະຫັ້ນນະ? ຄິດເລື່ອງເອື້ອຍຫັ້ນນະ. ມີແຕ່ເລື່ອງເອື້ອຍເລື່ອງດຽວ. ໂດຍ. ເລື່ອງເຮືອນເລື່ອງຊານບໍ່ໄດ້ຄິດບໍ່? ຝົນຕົກ ຟ້າຮ້ອງ. ຄິດຄືກັນນັ້ນແຫຼະ. ຫຼັງຄາມັນຮົ່ວ. ສົມມຸດວ່າມີຜູ້ໃຫຍ່ເພິ່ນຢາກຊື້ສັງກະສີໃຫ້ນີ້ ສັງກະສີໃຫ້ພວກນ້ອງນີ້ນະ ເຮືອນ ນ້ອງຢາກໄດ້ສ່ຳເກົ່າເລີຍບໍ່ ຫຼືວ່າຢາກຂະຫຍາຍໜ້ອຍໜຶ່ງເຮືອນນະ? ຢາກຂະຫຍາຍໜ້ອຍໜຶ່ງ. ເປັນຫຍັງຈຶ່ງຢາກຂະຫຍາຍ? ສ່ຳເກົ່ານີ້ມັນຂ ຄັບແຄບນະ ເວລາແຂກມາຢູ່ນຳກໍບໍ່ສະບາຍ ມັນຄັບໂພດ. ບໍ່ສະບາຍ ຫຼື ບໍ່ສະດວກ? ບໍ່ສະດວກ. ເນາະ ກໍແມ່ນແຫຼະພີ່ນ້ອງເອີຍ ມັນນ້ອຍເຮືອນນີ້ເນາະ. ເຮືອນໃຫຍ່ກໍ 4 ຄູນ 4 ພີ່ນ້ອງ ຢ້ານພີ່ນ້ອງບໍ່ເຊື່ອເດີ ເບິ່ງເດີນີ້ ນີ້ ອັນນີ້ ແຕ່ນີ້ຫານີ້ 2 ແມັດ ນີ້ 2 ແມັດແລ້ວນີ້ ແຕ່ເສົານີ້ຫາເສົານີ້ 2 ແມັດ ເສົານັ້ນອີກ 2 ແມັດ ກໍເປັນ 4 ແມັດ ພີ່ນ້ອງ. 4 ຄູນ 4 ເຮືອນອັນນີ້ ເຮືອນຫຼັງໃຫຍ່ນີ້ 4 ຄູນ 4 ແຕ່ວ່າເຮືອນຫຼັງນ້ອຍ ເຮືອນຄົວຫັ້ນກະ 2 ຄູນ 2 ພີ່ນ້ອງເອີຍ ນ້ອຍດຽວ ກະອົດໄປກ່ອນ. ພວກນ້ອງມີເງິນຍາມໃດກໍຈຶ່ງຄ່ອຍເຮັດ ນີ້ ຄືຈັ່ງຊີ້ແຫຼະ ກະໄມ້ມີຢູ່ ແຕ່ບໍ່ຄົບດອກ ສ່ຳນີ້ບໍ່ພໍດອກ. ຈັກປີແລ້ວໄມ້ອັນນີ້ນີ້? 2 ປີ. 2 ປີ ໄມ້ແປ້ນໄດ້ 2 ປີ. ໄມ້ຕົວໃດລະວ່າ ຊື້ແຕ່ 2017 18 ຫັ້ນ? ໄມ້ເສົາ. ໄມ້ເສົາບໍ່? ໂດຍ. ອໍ ຊື້ເທື່ອລະໜ້ອຍເອົາພີ່ນ້ອງ ປີລະອັນ ປີລະຢ່າງ. ເສົາກະ ດຽວຈັກໜ້ອຍບ່າວຕູນຊິຖ່າຍໃຫ້ເບິ່ງ ມັນໃຫຍ່ສ່ຳໃດເສົານະ. ກໍຊິແມ່ນສ່ຳເຮືອນນີ້ລະ ສ່ຳນີ້ນ້ອຍເດ້ ຂະໜາດ 15 ນີ້ ມັນແມ່ນຂະໜາດ 18 ຄັນຂະໜາດ 18 ນີ້ໃຫຍ່ຢູ່ ນີ້ຂະໜາດ 15. ມື້ນີ້ບ່າວຕູນກະ ເອີ້ນວ່າລົບກວນນ້ອງ ມື້ວານນີ້ນ້ອງກໍວ່ານ້ອງຊິໄປຫັ້ນແຫຼະ ແຕ່ວ່າບ່າວຕູນນັດເລີຍ ເພາະວ່າວານນີ້ບໍ່ໄດ້ຖ່າຍພີ່ນ້ອງເອີຍເນາະ ບໍ່ໄດ້ຖ່າຍນ້ອງ ເພາະວ່າມັນມືດແດ່ ແລ້ວກໍບໍ່ສະດວກແດ່ ນ້ອງມັນບໍ່ສະດວກ ກໍເລີຍບໍ່ໄດ້ຖ່າຍນ້ອງເນາະ ກໍເລີຍ ອັນນ່າ ໄດ້ນັດນ້ອງວ່າຊິມາມື້ນີ້ເດີ ຈະໄດ້ກໍຖ້າເດີ ຢ່າຟ້າວໄປຫ້ວຍໄປສວນເດີ ຖ້າກ່ອນ. ພໍດີມາຫານ້ອງກໍວ່ານ້ອງພັກເລີຍ ພັກວຽກເລີຍ. ໂອ້ຍ ບ່າວຕູນກໍມາລົບກວນນ້ອງແຫຼະ ມາຕັດລາຍໄດ້ນ້ອງ ຄັນບໍ່ໄດ້ລະ 100,000. ມື້ວານນີ້ໄປໃສ ໄປຮັບຈ້າງບໍ່ ຫຼືວ່າໄປສວນ? ໄປສວນຕົວເອງບໍ່? ໄປສວນ. ໄປສວນເນາະ. ບໍ່ໄປແລ້ວຮັບຈ້າງ ເບິດແລ້ວບໍ່ວຽກ? ຍັງ. ຍັງ. ໂດຍ. ມື້ໜ້າອັນຄ່ອຍໄປ. ສ່ວນຫຼາຍນ້ອງໄປຮັບຈ້າງນີ້ ມັນເປັນມື້ໃດ? ມື້ວ່າງບໍ່? ບໍ່. ມື້ໃດລະ? ມື້ຈຳເປັນນັ້ນນະ. ມື້ຈຳເປັນບໍ່ມີເງິນກໍໄປ. ໂດຍ. ບໍ່ໄດ້ຈຳເປັນທຸກມື້ບໍ່? ກໍຈຳເປັນທຸກມື້. ເງິນທີ່ອ້າຍໃຫ້ມື້ນັ້ນນີ້ຍັງບໍ່? ໝົດແລ້ວ. ໝົດແລ້ວບໍ່? ໝົດ. ເອົາໄປຊື້ຫຍັງແດ່? ໄລ່ເບິ່ງ. ໃຫ້ເອື້ອຍ ຍັງເຫຼືອລ້ານໜຶ່ງ. ຕອນນີ້ ລ້ານໜຶ່ງໃຫ້ແລ້ວ. ເອົາໄປສັກ. ລ້ານໜຶ່ງແມ່ນໃຫ້ເອື້ອຍໄປສັກ. ໂດຍ. ຍັງລ້ານໜຶ່ງ. ໂດຍ. ລ້ານໜຶ່ງຫັ້ນກະ ສົມມຸດໄປສັກ ເອື້ອຍກໍເອົາຕົວນັ້ນອີກໄປສັກ. ໂດຍ. ໄປສັກມາແລ້ວສາມເທື່ອ. ໂດຍ. ຍັງສອງ ເພາະວ່າເພິ່ນນັດ ເພິ່ນກຳນົດໄວ້ຫ້າມື້ແມ່ນບໍ່? ໂດຍ. ເນາະ. ບ່າວຕູນກະບໍ່ມີຫຍັງຊິໃຫ້ນ້ອງນ້ອຍເນາະ ກະມີອັນຜູ້ໃຫຍ່ຜູ້ເກົ່າຫັ້ນແຫຼະ ເພິ່ນໂອນມາໃຫ້ມື້ວານນີ້ ຈຳນວນ 3,000 ບາດ ເພິ່ນໂອນຈຳນວນ 3,000 ບາດ ພີ່ນ້ອງເອີຍເນາະ. ພໍດີອັນນ່າ 2,000 ບາດ ເພິ່ນໃຫ້ມອບນ້ອງບອງ, ອີກ 1,000 ບາດ ເພິ່ນໃຫ້ບ່າວຕູນຊື້ເຄື່ອງ ແບບວ່າເຄື່ອງຫຍັງກໍໄດ້ ໄປເລາະແຈກຄົນທຸກຄົນຍາກ ເພິ່ນວ່າ 1,000 ບາດຫັ້ນ. ກະບ່າວຕູນກໍວ່າຊິເອົາເງິນສົດໃຫ້ນ້ອງບອງເລີຍ, ພໍດີບ່າວຕູນໄປເອົາຢູ່ຮ້ານ ກະໄປແຕກເອົາເປັນເງິນກີບພີ່ນ້ອງ, ມັນຖືກຢູ່ລ້ານປາຍ 2,000 ບາດຫັ້ນ ຖືກຢູ່ລ້ານສາມ ພີ່ນ້ອງເອີຍ ລ້ານສາມແສນເນາະ. ແຕ່ວ່າກະຊິມອບໃຫ້ນ້ອງບອງເລີຍພີ່ນ້ອງເນາະ. ບາງເທື່ອວ່ານ້ອງມີແນວຈຳເປັນຢາກໃຊ້ ຫຼືບໍ່ມີແນວຈຳເປັນ ກະໃຫ້ນ້ອງເກັບໄວ້ກ່ອນນະ. ສົມມຸດວ່າໄດ້ສັງກະສີ ຫຼືຢາກສ້າງເຮືອນ ຢາກຊື້ສັງກະສີ ແນວຈຳເປັນນີ້ແຫຼະ ກໍພໍໄດ້ຊື້ເລີຍພີ່ນ້ອງເນາະ. ເພາະວ່າທາງຜູ້ໃຫຍ່ເພິ່ນກໍໃຫ້ມອບເປັນເງິນສົດເລີຍໃຫ້ນ້ອງ ພີ່ນ້ອງເອີຍ. ກະບໍ່ເວົ້າຫຼາຍຢາຍຫ່າງ ຝົນກໍຊິຕົກລົງມາແລ້ວພີ່ນ້ອງເອີຍ. ບ່າວຕູນກໍຢູ່ນີ້ກໍວ່າຊິໄປບ້ານທົ່ງຫວາຍອີກ ໄປບ້ານ ໄປຫານ້ອງສາລີຢູ່ຫັ້ນ ວ່າຍັງສ້າງເຮືອນສ້າງສາຢູ່ຫັ້ນເນາະ. ມາຈັບກ້ອງໃຫ້ອ້າຍກ່ອນ. ອັນນີ້ຈັບນີ້ ຫັນມານີ້ເລີຍ. ເຫັນບໍ່? ເຫັນບໍ່? ເຫັນ. ເນາະ ກໍຈຳນວນລ້ານສາມ ພີ່ນ້ອງເອີຍ. ຈຳນວນລ້ານສາມແສນເນາະ. ແຕ່ຈິງນີ້ເພິ່ນໂອນສອງເທື່ອແລ້ວເດ້ ທາງຜູ້ໃຫຍ່ອັນນີ້. ແຕ່ວ່າຕອນນັ້ນນີ້ບ່າວຕູນວ່າບໍ່ໃຫ້ນ້ອງເອີ່ຍນາມ ຂອບອົກຂອບໃຈເພິ່ນບໍ່ໃຫ້ເອີ່ຍນາມ ແຕ່ວ່າຄລິບນີ້ນີ້ໃຫ້ເອີ່ຍນາມເລີຍເນາະ. ອັນນີ້ແມ່ນ 2,000 ບາດ ເພິ່ນໃຫ້ນ້ອງບອງ ແຕກເປັນເງິນກີບກະລ້ານສາມ ພີ່ນ້ອງເນາະ. ອ້າວ ຝົນຕົກເລີຍ. ໄປຢູ່ເທິງເຮືອນກ່ອນ ຝົນຕົກ ຝົນຕົກ. ໄປເທິງເຮືອນໄປ. ຝົນຕົກພີ່ນ້ອງເອີຍ. ໄປຢູ່ເທິງເຮືອນ. ພີ່ນ້ອງເອີຍ ຄິດວ່າຊິໄດ້ຖ່າຍບ່ອນກາງແຈ້ງເລີຍ ເພາະວ່າຢູ່ເທິງນີ້ບໍ່ຢາກເຫັນປານໃດ ຝົນຕົກຊ້ຳ. ເອີຍ ຕ່ຳອີກແລ້ວ ຕາ. ສະບາຍດີເດີ. ໄຄແນ່ແລ້ວບໍ່? ຮະ? ຍັງບໍ່ທັນໄດ້ໄຄແນ່ບໍ່? ອ້າວ ນ້ອງບອງວ່າໄຄແນ່ແລ້ວໜ້ອຍໜຶ່ງ. ຍິນແມ່ບອກໄຄແນ່ຢູ່. ຍັງເຈັບບໍ່? ນະ ກະມີຢູ່ບໍ່ແບບໄຄແນ່ຈັກໜ້ອຍໜຶ່ງ ແບບ ຫຼືວ່າຍັງຄືເກົ່າບໍ່? ນ້ຳຕະໝານຍັງເປັນແບບຄືເກົ່າບໍ່? ຫຼືວ່າໄຄແນ່? ບດິຊົມບໍ່ໄວ້ກະໄຄແນ່ໜ້ອຍໜຶ່ງ. ໄຄແນ່ໜ້ອຍໜຶ່ງເນາະ. ເອົ້າ ມານັ່ງນີ້. ສະບາຍດີເດີ. ເອີ ພີ່ນ້ອງເອີຍ ເມື່ອກີ້ນີ້ບ່າວຕູນຢູ່ລຸ່ມມັນບໍ່ຢາກແຈ້ງປານໃດ. ເອີ ຢູ່ລຸ່ມມັນຢາກແຈ້ງ ມາເທິງນີ້ແຈ້ງແນ່ ແຕ່ວ່າກະມຸມເກົ່າເນາະ. ດຽວນະ ບ່າວຕູນກະ ເງິນມັນຢູ່ນີ້ເບິດແລ້ວ ເງິນທີ່ທາງເພິ່ນໂອນມາໃຫ້ 3,000 ບາດ. 3,000 ບາດຫັ້ນກະຍັງບໍ່ເຕັມ 3,000 ບາດ ພີ່ນ້ອງເອີຍ ເພາະວ່າຖືກຕັດພາສີເນາະ ຖືກຕັດພາສີ 1,000 ຕອນ 3 ເປີເຊັນ ເພິ່ນຕັດ ພີ່ນ້ອງເອີຍ. 3 ເປີເຊັນຫັ້ນກະຍັງເຫຼືອຢູ່ 970 ບາດ. ຍັງເຫຼືອຢູ່ 970 ບາດ ກໍຍັງບໍ່ເຕັມ ບໍ່ເຕັມພັນວ່າຊັ້ນຊະ ບໍ່ເຕັມຈຳນວນ ເພາະເພິ່ນຕັດ 3 ເປີເຊັນ ເພາະເພິ່ນເອົາວ່າ ປົກກະຕິກໍໄປເອົາຢູ່ຫັ້ນແຫຼະ ແຕ່ບໍ່ຮູ້ວ່າເພິ່ນເອົາຫຼາຍຫຼືເອົາໜ້ອຍສ່ຳນັ້ນ ເພາະວ່າເຮົາກໍບໍ່ເຄີຍໄປເອົາທາງອື່ນຫັ້ນນະ ເອົາແຕ່ຢູ່ຮ້ານດຽວຫັ້ນນະ ກໍບໍ່ຮູ້ວ່າມັນໜ້ອຍມັນຫຼາຍບໍ່ 3 ເປີເຊັນຫັ້ນ. ກໍມີແຕ່ວ່າຊິມອບເລີຍ ທາງເງິນອັນນີ້ໃຫ້ນ້ອງເພິ່ນເກັບໄວ້ ພີ່ນ້ອງເນາະ ຈຳນວນ 3 ລ້ານ ເອີຍ ເອີຍ ບ່າວຕູນເວົ້າກັບໄປກັບມາອີກແລ້ວ ຂໍໂທດຂໍອະໄພນຳເດີ ຈຳນວນລ້ານສາມແສນເນາະ ລ້ານສາມແສນກີບ. ເອົາ ນັບເບິ່ງເດີ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ນັບເບິ່ງ. ຄົບແລ້ວ. ຄົບແລ້ວເນາະ. ໂດຍ. 1,300,000 ກະເງິນຈຳນວນນີ້ນີ້ແມ່ນໃຫ້ນ້ອງເກັບໄວ້ເດີ. ໃຫ້ນ້ອງເກັບໄວ້ ເພື່ອວ່າພວກນ້ອງຢາກຊື້ສັງກະສີບໍ່ຈັ່ງຊີ້ ຖ້າມັນພໍນະ. ນະ ສັງກະສີນີ້ຈຳເປັນບໍ່? ຈຳເປັນ. ນີ້ເພິ່ນເອົາເປັນປອງຢູ່ບ່ອນນີ້ແຫຼະມື້ນັ້ນຫັ້ນ. ຊິເຮັດຫຍັງເງິນຈຳນວນນີ້? ປົວເອື້ອຍ. ເອື້ອຍແລ້ວບໍ່? ໂດຍ. ກໍຄືເກົ່າພີ່ນ້ອງເອີຍ ທາງນ້ອງກໍໄດ້ເງິນມາກໍມີແຕ່ແບບຢາກປົວເອື້ອຍ ຢາກໃຫ້ເອື້ອຍເຊົາໄວໆ. ເອົາ ບ່າວຕູນກໍບໍ່ມີຫຍັງຫຼາຍ ກໍເພາະວ່ານີ້ກໍສວຍແລ້ວ ກໍຊິໄປບ້ານທົ່ງຫວາຍ ກໍຊິໄດ້ກັບ. ກ່ອນກັບກໍຢາກໃຫ້ນ້ອງອວຍໄຊໃຫ້ພອນທາງຜູ້ໃຫຍ່ໃຈບຸນ ເພິ່ນຊື່ອັນ ພີ່ໄອເດີ ພີ່ໄອ ພີ່ໄອ. ຄັນພາສາລາວກໍອ້າຍໄອ ຄັນພາສາໄທກໍພີ່ໄອ. ເພິ່ນຢູ່ຝັ່ງໄທ ເພິ່ນໄດ້ໂອນມາສອງເທື່ອແລ້ວຂອງເພິ່ນ. ຂອບອົກຂອບໃຈເພິ່ນແດ່ ແລ້ວກໍອວຍໄຊໃຫ້ພອນເພິ່ນ. ໂດຍ. ນ້ອງຂໍຂອບອົກຂອບໃຈອ້າຍໄອເດີ ທີ່ສົ່ງເງິນມາໃຫ້ນ້ອງມາຕະຫຼອດ ແລ້ວກໍຂໍຂອບໃຈຫຼາຍໆ. ຂໍໃຫ້ອ້າຍໄອຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມກັນປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ. ໄປຢູ່ໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມເດີ. ຂໍໃຫ້ອາຍຸຍືນຍາວ ຂໍໃຫ້ລ່ຳລວຍ ແລະ ບ່າວຕູນນຳເດີ. ໂດຍ ຂອບໃຈເດີ. ແລ້ວກໍຂອບໃຈ FC ຝັ່ງໄທ ຝັ່ງລາວ ຫຼືຢູ່ຕ່າງປະເທດ ທີ່ສົ່ງໃຫ້ກຳລັງໃຈນ້ອງມາຕະຫຼອດ. ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີ. ສາທຸ ສາທຸ ເນາະ ອ້າຍກໍຊິໄດ້ເດີນທາງເມືອແລ້ວໄດ໋. ຍິນບໍ່? ກໍຊິເດີນທາງເມືອແລ້ວ. ໂອ້ ນີ້ຫົວເບິດແລ້ວພີ່ນ້ອງເອີຍ. ອາດຈະໄດ້ກັບແລ້ວໄດ໋. ໂດຍ. ແລ້ວອ້າຍກັບນີ້ ນ້ອງຊິໄປໃສຕໍ່ນີ້? ໄປສວນ. ໄປສວນ. ໂດຍ ມັນສວຍແລ້ວນີ້ ຊິໄປຈັ່ງໃດ? ມັນຈຳເປັນ ບໍ່ມີເວລາ. ມັນຮົກຫຼາຍບໍ່? ໂດຍ. ຢ້ານທິດໜ້າມັນບໍ່ມີເວລາແລ້ວ ເພາະວ່າຍັງຊິໄປດຳນາຊ່ວຍພວກລຸງ. ອໍ ທິດໜ້າເລີ່ມດຳນາພວກລຸງ. ໂດຍ. ຢ້ານບໍ່ມີເວລາ. ຄັນຊັ້ນແນ່ ມື້ຖືມື້ແລງນະ ສົມມຸດພວກອ້າຍຊິແວ່ມາຫາ ກະຊິໂທຫາໝູ່ອ້າຍຊັ້ນ ຊິຖາມໝູ່ອ້າຍ ຄັນນ້ອງຍັງຢູ່ບ້ານກະຊິເຂົ້າມາ. ໂດຍ. ຄັນນ້ອງມາໄວຫັ້ນນະ ກະຢາກໃຫ້ນ້ອງມາໄວ ປະມານ 4 ໂມງ ຢາກໃຫ້ມາ ບາງເທື່ອພວກອ້າຍມາກະ ເພາະວ່າອ້າຍນົງເພິ່ນຢາກວ່າ ເພິ່ນວ່າຢາກມາແວ່ ບາງເທື່ອເພິ່ນມີວຽກອີ່ຫຍັງຫັ້ນນະ ແມ່ນບໍ່? ໂດຍ. ເອົາ ອ້າຍກໍຊິໄດ້ກັບກ່ອນເດີ. ໂດຍ. ບໍ່ມີຫຍັງໃຫ້ເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ມາຢ້ຽມມາຢາມນ້ອງຊື່ໆ ແລ້ວກໍນີ້ ເອົາເງິນຂອງຜູ້ໃຫຍ່ເພິ່ນມາໃຫ້ ທາງພີ່ໄອ ເພິ່ນຢູ່ຝັ່ງໄທ ພີ່ນ້ອງເອີຍ ເພິ່ນໂອນມາໃຫ້ທາງນ້ອງບອງເນາະ. ອ້າຍເອົາໄມອ້າຍກ່ອນ. ໂດຍ ກັບກ່ອນເດີ. ໂດຍ. ທຸກຄົນນະ ກະວ່າຊິກັບ ແຕ່ລືມແຈ້ງນ້ອງພຸ້ນເນາະ ເພາະວ່າມີທາງອັນນ່າ ທາງຜູ້ໃຫຍ່ເພິ່ນບອກໃຫ້ຖາມເລື່ອງສັງກະສີພີ່ນ້ອງເນາະ. ເລື່ອງສັງກະສີນີ້ ອັນນ່າ ສ່ຳເຮືອນນ້ອງບອງນະ ມັນຖືກເທົ່າໃດສັງກະສີ ແຕ່ວ່າບ່າວຕູນກໍບໍ່ສາມາດຄຳນວນໄດ້ ເພາະວ່າບໍ່ໄດ້ຖາມທີມງານ ທີມງານບໍ່ໄດ້ມາ ມັນແຕ່ວ່າຕອນແລງພີ່ນ້ອງເນາະ. ກະໄດ້ມານຳອ້າຍບ່າວອານົງ ກະຊິໄດ້ມາເບິ່ງນຳກັນວ່າສຳເຮືອນນ້ອງບອງນີ້ ສັງກະສີມັນຖືກເທົ່າໃດ ຊິຖືກຈັກແຜ່ນ ມູນຄ່າເທົ່າໃດ. ຕົວຢ່າງວ່າສັງກະສີທຳມະດາແບບນີ້ມັນຖືກເທົ່າໃດ ຫຼືວ່າສັງກະສີອາລູຊິງ ສັງກະສີເກັບຄວາມຮ້ອນຫັ້ນ ມັນຖືກເທົ່າໃດ ສຳເຮືອນນ້ອງບອງນີ້ ແລະ ລາຄາຖືກເທົ່າໃດ ກະຊິໄດ້ປຶກສານຳທີມງານມື້ແລງນີ້ ກະຊິໄດ້ເຂົ້າມານຳກັນເດີນ້ອງເດີ. ໂດຍ. ຕອນແລກພວກອ້າຍຊິໄດ້ເຂົ້າມາ ນ້ອງບໍ່ຕ້ອງໄປສວນກະໄດ້ ບາງເທື່ອພວກອ້າຍມາແລ້ວນ້ອງບໍ່ຢູ່ເຮືອນ ມັນກະ ບັດຖ່າຍແລ້ວມັນຊິຄ່ຳ ຄັນສົມມຸດນ້ອງມາຄ່ຳ ເຫັນບໍ່? ມື້ນີ້ບໍ່ໃຫ້ໄປໃສເດີ ຢູ່ເຮືອນເລີຍ ເຫັນບໍ່? ໂດຍ. ໂອເຄ ກັບກ່ອນຊັ້ນ. ເມື່ອກີ້ນີ້ລືມບອກນ້ອງ ເພາະວ່າມີທາງອັນນັ້ນ ຫາກະຄິດພໍ້ວ່າມີຜູ້ໃຫຍ່ມັນໃຫ້ຖາມຫັ້ນນະ ສັງກະສີມັນເທົ່າໃດ ເພິ່ນວ່າເພິ່ນຄັນພໍສູ້ໄດ້ຫັ້ນນະ ລາຄານະ ຄັນສູ້ໄດ້ເພິ່ນກະວ່າຊິສູ້ ຊິຊື້ ແຕ່ຄັນສູ້ບໍ່ໄດ້ກະຈັກຊິວ່າ ກະເອີ້ນວ່າຄັນເພິ່ນສູ້ຜູ້ດຽວບໍ່ໄດ້ ກະ ຫຼືວ່າມີທາງຜູ້ໃຫຍ່ທ່ານອື່ນບໍ່ຢາກຊ່ອຍຊີ້ນະ ກະມາສົມທົບກັນເນາະ. ອ້າຍກັບກ່ອນເດີ. ໂດຍ. ກັບແລ້ວເດ້ນີ້. ໂດຍ. ມື້ແລງຊິແວະມາຫາ. ໄປກ່ອນ ເກັບມ້ຽນເງິນນັ້ນ. ເນາະ ເມື່ອກີ້ນີ້ບ່າວຕູນກະມາຫານ້ອງບອງ ກະເອົາເງິນໃຫ້ຂອງຜູ້ໃຫຍ່ເພິ່ນ ເພິ່ນບອກໃຫ້ເອົາໃຫ້ນ້ອງບອງ 2,000 ບາດ ແລ້ວກະໃຫ້ບ່າວຕູນຊື້ເຄື່ອງຊື້ຂອງຕ່າງໆ ທີ່ໄປເລາະແຈກໃຫ້ຜູ້ທຸກຍາກອີກ 1,000 ບາດ ເພິ່ນໃຫ້ເນາະ. ແລ້ວກະມີຜູ້ໃຫຍ່ເພິ່ນໃຫ້ ຜູ້ເກົ່າຫັ້ນແຫຼະ ເພິ່ນໃຫ້ຖາມສັງກະສີນະ ເພິ່ນໃຫ້ຖາມສັງກະສີ ສັງກະສີອັນນີ້ ແຕ່ວ່າຄັນແບບນີ້ນີ້ ປະມານ ບ່າວຕູນຄິດໄລ່ແລ້ວເມື່ອກີ້ ປະມານ 30 ແຜ່ນ ກັບເຮືອນຄົວ ຄັນຂະໜາດສ່ຳເກົ່າເລີຍ ເຮືອນສ່ຳເກົ່າເລີຍເນາະ ປະມານ 30 ປາຍກວ່າແຜ່ນນັ້ນແຫຼະ 31 32 ປະມານນັ້ນແຫຼະ ຄັນສັງກະສີ. ແຕ່ວ່າຄັນສັງກະສີອາລູຊິງ ອັນນີ້ບ່າວຕູນກະບໍ່ຮູ້ຄືກັນ ມີແຕ່ວ່າຊິຖາມທີມງານ ບ່າວອານົງ ບ່າວເຈັບ ບ່າວໂກ້ ຊິປຶກສາກັນວ່າມັນເປັນແນວໃດເນາະ ມັນຖືກເທົ່າໃດ ເພາະບ່າວຕູນກະຍອມຮັບວ່າບໍ່ມີປະສົບການທາງດ້ານນີ້ຫັ້ນນະ. ໂອເຄ ຄລິບນີ້ບ່າວຕູນກະ ກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທີ່ໄວ້ເນື້ອເຊື່ອໃຈບ່າວຕູນ ແລ້ວກະໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ເນາະ. ກະຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ມາສ່ຳນີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ ສາທຸເນາະ. ແລ້ວກະຂໍຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ສາທຸເດີເນາະ. ເອົາ ສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ. ໄປແລ້ວ.